ເຄີຍໄດ້ຍິນແຕ່ພັນຢາງ 251 ແລ້ວກະ 600 ຄືບໍ່ເຄີຍໄດ້ຍິນວ່າພັນ 24. ມີຄົນຖາມລິງວ່າຢາງທີ່ເຈົ້າຕັດນະພັນຫຍັງ ກໍຄືລິງຕັດພັນ 24 ເນາະຈ້າທຸກຄົນ. ກໍຄືທີ່ເວົ້າຫັ້ນແຫຼະ ຄືບໍ່ຄ່ອຍມີຄົນເວົ້າເຖິງເນາະ ຢ່າວ່າແຕ່ເຈົ້າເລີຍ ລິງກໍບໍ່ເຄີຍໄດ້ຍິນຄືກັນເດ້ທຸກຄົນ. ບໍ່ຄ່ອຍມີໃຜເວົ້າເຖິງພັນຢາງ 24 ສ່ວນຫຼາຍທີ່ເວົ້າເຖິງກໍຄື 251 ແລ້ວກໍ 600 ແຕ່ວ່າພັນ 24 ນີ້ລິງບໍ່ຄ່ອຍໄດ້ຍິນເຂົາເວົ້າກັນເລີຍເນາະທຸກຄົນວ່າມີພັນນີ້. ແຕ່ວ່າຢາງພັນນີ້ກໍຄືເຂັ້ມຂຸ້ນມາກໆ ຖ້າປຽບໃສ່ຄົນກໍຄືຍຶ່ມແມ່ທຸກຄົນ ນານຢຸດສຸດໆ. ຍິ່ງໜ້າໜາວຫັ້ນນະທຸກຄົນ ຢອດຢູ່ປອກໆໆ ຄົນແທ້ຄົນວ່າ. ເຄີຍເອົາອອກໄປຂາຍນ້ຳທຸກຄົນ ຕອນທີ່ໄຟດັບບໍ່ສາມາດເຮັດແຜ່ນໄດ້ ເອົາອອກໄປຂາຍ ພໍ່ຄ້າກໍຈົນວ່າ ປາດ ຢາງຄືຂຸ້ນແທ້ ເປີເຊັນດີຂະໜາດ 40 41 ວ່າຊັ້ນ. ໄອ້ເຮົາກໍໄມ່ເຂົ້າໃຈຫຼອກນະທຸກຄົນ ວ່າຢາງເປີເຊັນດີມັນສ່ຳໃດ ຫຼືວ່າເຂົາຕົວະໃຫ້ເຮົາຂາຍກໍບໍ່ຈັກເນາະ. ແຕ່ວ່າຢາງທີ່ລິງເຮັດແຜ່ນກໍຄືບໍ່ໄດ້ເຕັມຖາດເດ້ ແຕ່ພໍເຮັດແຜ່ນອອກມາແລ້ວກໍຄືເປັນແຜ່ນໂລ 7 ພຸ້ນເດ້ ເປີເຊັນມັນກໍຊິດີຄືເພິ່ນວ່າຫັ້ນບໍ່ທຸກຄົນ ຫຼືວ່າຈັ່ງໃດ? ລິງກໍບໍ່ເຂົ້າໃຈຄຳວ່າເປີເຊັນດີເນາະຈ້າ ເພາະວ່າເຮົາບໍ່ເຄີຍຂາຍນ້ຳຫັ້ນນະ ບໍ່ຄ່ອຍຂາຍນ້ຳ ບໍ່ຮູ້ເລື່ອງແບບນີ້. ເປີເຊັນປະມານນີ້ມັນດີຄືເພິ່ນວ່າອີ່ຫຼີບໍ່?